ສະບາຍດີທຸກຄົນ, ມື້ນີ້ຊ່ອງທີ່ມີເລື່ອງຈະມາເລົ່າກ່ຽວກັບການລົງທຶນຂອງຄອນໂດເນາະ. ໂອເຄ ຄອນໂດໂຕນີ້ເອີ້ນວ່າ ລາວີໂຮເທວອາພາດເມັນເນາະ. ສິ່ງທີ່ດີທີ່ສຸດກໍຄືວ່າເຮົາສາມາດຈ່າຍຜ່ອນໄດ້ເນາະ. ດາວເພເມັນກໍຄືວ່າ30% ຫາ 50%. ແຕ່ສິ່ງສຳຄັນທີ່ສຸດ ຖ້າເຮົາເປັນຄົນລາວ ເຮົາສາມາດຜ່ອນ 1 ປີຫາ 30 ປີໄດ້. ຟັງດີໆ 1 ປີຫາ 30 ປີ. ຖ້າເຮົາເປັນຄົນຕ່າງປະເທດ ເປັນຄົນຈີນ ຫຼືວ່າຄົນປະເທດໃດກໍຢ່າ ເຮົາສາມາດຜ່ອນໄດ້ແຕ່ເປັນ 1 ປີຫາ 3 ປີ. ແລະກະສິ່ງທີ່ສຳຄັນທີ່ສຸດຄື ສອງທີ່ຈະພາມາເບິ່ງທາງນີ້ເນາະ. ໂອເຄ ໂຕທີ່ສຳຄັນທີ່ສຸດກໍຄືຕອນນີ້ແມ່ນຕຶກຂອງເຮົາຫາກັນແລ້ວ ອັນທີໜຶ່ງ. ອັນທີສອງກໍຄືພວກນີ້ ລອງແຍງຟັງນີ້ ກໍຄືອະນາຄົດພາຍໃນປີໜຶ່ງຫາ 2 ປີ ເຮົາຈະເຮັດວິລາເຕັມໄປໝົດ ກໍຄືວ່າຢູ່ໃນຄອມມູນິຕີໂຕນີ້ ທຸກຫຼັງຂອງເຮືອນເປັນວິລາ ແຕ່ເຮົາມີແຕ່ອາພາດເມັນເປັນຕຶກດຽວ. ເຮົາມີເລີ່ມຕົ້ນຕັ້ງແຕ່ໜຶ່ງຫ້ອງນອນ, ສອງຫ້ອງນອນ, ສາມຫ້ອງນອນ ແລ້ວກໍມີສີ່ຫ້ອງນອນ. ແຕ່ສິ່ງສຳຄັນກໍຄືຮອດສາມເນາະ. ແລ້ວໂຕທີ່ດີທີ່ສຸດກໍຄືວ່າ ເວລາທີ່ເຮົາລົງທຶນໂຕນີ້ແລ້ວ ພາຍໃນ 1 ປີ 2 ປີ 3 ປີ ຜົນກຳໄລເຮົາຈະໄດ້ເລີ່ມຕັ້ງແຕ່ໂປຣຟິດຂອງເຮົາເນາະ ໄດ້ 6 ຫາ 11% ເນາະ. ເອົາ ເຮົາເຂົ້າໄປເບິ່ງຫ້ອງນຳກັນເລີຍເນາະ. ຫ້ອງລະເນາະ ຫ້ອງໂຕນີ້ເຮົາມີທັງກະແຈ ແລ້ວກະມີທັງແອັກເຊັສຄາດ. ເດ ອັນນີ້ເຮົາໄຂບໍ່ໄດ້ເນາະ ໃສ່ແອັກເຊັສຄາດເບິ່ງ. ລຽບຮ້ອຍແລ້ວເນາະ. ເຮົາໄຂໄດ້ ລອງເຂົ້າມາເບິ່ງນຳກັນ. ອັນນີ້ເປັນຫ້ອງເນາະ ເວລາເຮົາເຂົ້າມາແລ້ວຈະມີສອງເຊັກຊັນ. ໂຕນີ້ເປັນລິບວິງຣູມ ແລ້ວກະເປັນຫ້ອງທີ່ເຮົາສາມາດກິນເຂົ້າເຊົ້າ ເຂົ້າສວຍ ເຂົ້າແລງບໍ. ຖ້າເຮົາມີແຂກມາ ເຮົາກະນັ່ງຢູ່ນີ້ ເບິ່ງໜັງຢູ່ນີ້ເນາະ. ແລ້ວກະຫຼັກໆກໍຄືວ່າເຮົາໄປເບິ່ງຫ້ອງອັນຄິດເຊັນກ່ອນ ຫຼືວ່າເຮົາໄປເບິ່ງຫ້ອງຄົວກ່ອນເນາະ. ອັນນີ້ເປັນຫ້ອງຄົວເນາະ. ເຂົ້າມານີ້ ອັນນີ້ເປີດໄຟ ເມື່ອກີ້ເຮົາບໍ່ໄດ້ຄອນເນັກຊັນ ແລ້ວກະຢ່າມັນ. ອັນນີ້ເປັນຫ້ອງຄົວເນາະ ແລ້ວກະເຮົາສາມາດຄົວຢູ່ນີ້ ເຮັດກິນຢູ່ນີ້ໄດ້ເລີຍເນາະ. ໂຕນີ້ແມ່ນເຮົາຈະຕັ້ງອີເລັກໂຕຣນິກຢູ່ນີ້ເດີ້. ແລ້ວກະອັນນີ້ເປັນຈັກຊັກເຄື່ອງເນາະ ເຮົາຊັກເຄື່ອງຢູ່ນີ້ໄດ້ເລີຍເນາະ. ໂຕນີ້ແມ່ນຫ້ອງນ້ຳເນາະ ສາມາດເຂົ້າເຊັກເບິ່ງດູ. ແລ້ວມາທາງນີ້ຕື່ມ. ອັນນີ້ເປັນຫ້ອງນອນເນາະ. ຫ້ອງນອນ ເຂົ້າມາເບິ່ງນຳກັນໄດ້ເນາະ ເຫັນບໍ່? ຫ້ອງນອນກໍບໍ່ທຳມະດາ ພວກເຟີນີເຈີປານຢູ່ດູໄບເລີຍເນາະ. ຫ້ອງນອນໂຕນີ້ ເຮົາສາມາດອອກມາຈາກບາລໂຄນີ ຫຼືວ່າເຮົາມີລະບຽງຢູ່ໃນເນາະ. ສາມາດອອກມາເຊັກໄດ້ເນາະ ລອງອອກມາເຊັກລະບຽງໄດ້. ອັນນີ້ເປັນວິວຂອງເຮົາ. ອັນນີ້ໂຕທາງໜ້າທາງຫຼັງ ພວກນີ້ແມ່ນອະນາຄົດນະ ເຮົາຈະເຮັດວິລາໝົດເລີຍເນາະ. ແລ້ວມາທາງນີ້ອີກ. ຢູ່ທາງນີ້ເຮົາມີສອງລະບຽງເນາະ ຫຼືວ່າສອງບາລໂຄນີ. ອັນທີໜຶ່ງແມ່ນໂຕຢູ່ຝັ່ງນີ້ ອັນທີສອງແມ່ນຢູ່ຝັ່ງນີ້. ເຮົາສາມາດໄຂອອກທາງນີ້ໄດ້ເນາະ. ອອກມາເບິ່ງເນາະ ອັນນີ້ເປັນວິວທາງໜ້າເລີຍເນາະ ເປັນທາງໜ້າຕຶກເລີຍ. ໂອເຄ ໂອເຄ ຕອນນີ້ເຮົາໄປເຊັກຫ້ອງໝົດແລ້ວເນາະ ແລ້ວກະສິ່ງສຳຄັນທີ່ສຸດກໍຄືສອງທີ່ຈະບອກໃຫ້ວ່າ ເຮົາມີຫ້ອງນອນ ໜຶ່ງຫ້ອງນອນ ສອງຫ້ອງນອນ ສາມຫ້ອງນອນ. ລາຄາເລີ່ມຕົ້ນແມ່ນສະຕາດແຕ່ປະມານ 68,000 ຫາ 70,000 ເນາະ. ເຮົາສາມາດຈ່າຍກ່ອນ 30% 50% ແລ້ວກະຜ່ອນ 1 ປີຫາ 30 ປີເນາະ. ແລ້ວກະມາໃຫ້ໄວແດ່ ຄັນຊ້າຈະໝົດເນາະ ເພາະວ່າເຮົາຂາຍຊິໝົດແລ້ວ ເຫຼືອແຕ່ປະມານສາມສີ່ຫ້ອງເນາະ. ຂອບໃຈຫຼາຍໆ ເຈີກັນໃໝ່.